ເຈົ້າກໍຊິໄປບໍ່ພໍ່? ໄປແລ້ວເວີຍ. ໃຊ້ເມັດເຮົາໄດ້ຊະ? ອໍ ເອົາ ສະບາຍດີອ້າຍ. ເອີ ສະບາຍດີ. ເອົາ ອໍ ເອົາ ສະບາຍດີ ໜວດຍາວ. ໂອ້ ສະບາຍດີພະທອງ. ໃສແຫຼະຄູ່ຫູເຈົ້າຫັ້ນ ສ່ຽວເຈົ້າຄືບໍ່ໄດ້ໄປນຳກັນເລີຍເດ້ນີ້? ສ່ຽວຫັ້ນບໍ່? ເອີ ສ່ຽວໄປກ່ອນແລ້ວ. ສ່ຽວໄປກ່ອນແລ້ວ. ເອີ. ໂອ້ ສ່ຽວ ຫັກຫຼັງສ່ຽວ. ຂຶ້ນນີ້ເດ້ຊະ. ຂຶ້ນນີ້ເດ້ຊະ. ໂອ້ຍ ສາມ ເຂົາຊິຂຶ້ນສາມມື້ເດ້. ຂຶ້ນສາມມື້. ເອີ ສາມມື້ກໍສາມເທື່ອແລ້ວຫວາ. ເອີ ແນວ ຜ່ານມອງກໍມາແລ້ວ ເປັນຈັ່ງໃດ ແລ້ວລະບໍ່ເຮັດວຽກຫາ? ແລ້ວ ແລ້ວ. ຈັກດອກ ຈັກດອກ ຈັກດອກ? ພັນຮຽງຍິ້ມເປີຍແລ້ວໄດ໋ ພັນຮຽງເຂົາເວົ້າເລື່ອງດອກນີ້ດຽວນີ້. ເຈົ້າວ່າໄປໄດ້ ພັນຮຽງແຮ່ງຈ່ອຍກວ່າເກົ່າເນາະ. ໂອ້ຍ ຈ່ອຍ ໜວດກໍຫຼາຍເນາະດຽວນີ້ເນາະ. ໂອ້ຍ ແຕ່ກີ້ຫຼໍ່ເດ້ ແຕ່ກີ້ເນາະ. ຫຼໍ່ກໍຍັງບໍ່ສູ້ຂ້ອຍດອກ. ປາໂທ້ ເອົາເບ້ຍຂຶ້ນໄປນຳບໍ່ລອບນີ້? ຊື້ມາ ຈັດໜັກເລີຍເນາະ. ຈັດໜັກ. ຊິບໍ່ເຈືອດບໍ່? ເກັບກົດມາລະສອງສາມທິດແລ້ວບໍ່ໄດ້ຂຶ້ນພູ. ອໍ ເອົາເບ້ຍຂຶ້ນໄປນຳເລີຍ. ເອົາຂຶ້ນໄປນຳໂລດ. ເອົາໄປກິນ ໄປກິນຢູ່ອັນນັ້ນເຫີບ ເພິ່ນເປັນໄປສັງສັນເມົາແລ້ວພາກັນຫຼອງລົງເລີຍ ແຕ່ເຫີບຫາ. ບໍ່ໄດ້. ບໍ່ ບໍ່. ເອີ. ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ມື້ນີ້ບ່າວສັນຍາກໍຊິໄດ້ເດີນທາງໄປບ້ານພັນຮຽງຄືເກົ່າເດີທຸກຄົນເດ້. ກໍຄືເຮົາຊິໄດ້ຂຶ້ນພູຂຶ້ນຜາ ມື້ນີ້ຊິໄດ້ຂຶ້ນຫຼາຍຄົນຢູ່ ມີພານມອງ ພານຈິດ ແລ້ວກໍພານທອງແທ້ ແມ່ທັບກຸ້ງ ພານມອງ ພານຮຽງ ທຸກຄົນເອີຍ. ແລ້ວກໍບ່າວສັນຍາ ບ່າວສັນຍານີ້ຈະໄດ້ເດີນທາງຄົນດຽວນະ ຫຼັງຈາກມາກັບບ່າວລຸງ ເພາະວ່າບ່າວລຸງນີ້ເພິ່ນບໍ່ໄດ້ໄປນຳທຸກຄົນ ເພິ່ນຄາອັນເສຍຫຍ້າມັນ. ໄປທຸກຄົນ ກ່ອນອື່ນໄປຕິດຕາມຮັບຊົມນຳກັນເລີຍ ເພາະວ່າຕອນນີ້ກໍເວລາ 7 ໂມງປາຍແລ້ວ. ບ່າວສັນຍາຊິໄດ້ເດີນທາງໄປຮອດບ້ານພານຮຽງ ແລ້ວກໍຊິເອົາຖົງ ແລ້ວກໍສະບຽງອາຫານ ແລ້ວກໍຈະໄດ້ຂຶ້ນພູເລີຍ. ຕອນນີ້ທາງທີມງານເພິ່ນກຳລັງຊິຂຶ້ນທ່າ ເພິ່ນວ່າ 7 ໂມງປາຍແລ້ວທຸກຄົນ ເພື່ອຊິຮອດບ້ານເພິ່ນກໍພໍແຮງເຕີບໄດ໋ ເດີນທາງຄົນດຽວອີກ. ຕອນນີ້ກໍຮອດຖະໜົນຫົນທາງຊິລົງບັກແລ້ວທຸກຄົນເອີຍ. ອັນນີ້ຈະເປັນບ້ານສະແຫຍ ບ້ານສະແຫຍທຸກຄົນ. ນີ້ທາງລົງບັກແລ້ວບາດ. ຈ່າຍເງິນຄ່າບັກກ່ອນທຸກຄົນບາດນີ້ ລົງບັກກ່ອນທຸກຄົນໄດ໋ບາດນີ້. ທາງທີມງານເຂົາເຈົ້າໄປໝົດແລ້ວໃດ໋ ທາງພານທອງແທ້ກໍກຽມໄປແລ້ວ ຍັງແຕ່ບ່າວສັນຍານີ້ແຫຼະ ກຳລັງຊິຂ້າມບັກທຸກຄົນ. ຢ່າ ເຮົາຂຶ້ນນຳຫຼັງກໍໄດ້ ເພາະວ່າເຂົາເຈົ້າຊິເອົາລົດມໍໄຊຂຶ້ນພູແດ່ ເຮົາກໍອາດຈະທັນເພິ່ນຢູ່ດອກ ເພື່ອເພິ່ນຊິເວົ້າພື້ນເວົ້າແຜ່ນໃນເຮືອນອ້າຍກິດນະ. ເດີນທາງແລ້ວບາດນີ້ ທາງພານມອງກໍໂທມາທຸກຄົນເອີຍ ເພິ່ນວ່າທັນໄດ້ຂຶ້ນ ເພິ່ນກໍຍັງສົ່ງສະໂລມໃຫ້ອຸຢູ່ ເພິ່ນວ່າ. ທາງອ້າຍເພິ່ນກໍຈັດໃຫ້ບ່າວສັນຍາເລີຍ ບ່າວສັນຍາວ່າພ້າວ. ເອົ້າ ບາດນີ້ໄປຄົນດຽວທຸກຄົນ ມາຮອດນີ້ກໍ 7 ໂມງ 47 ນາທີ. ເຮົາຂ້າມບັກ ເຮົາອອກຈາກບ້ານກັບບ່າວລຸງມື້ນັ້ນ 8 ໂມງ 8 ນາທີທຸກຄົນ. ໃຄແຕ່ວ່າບ່າວສັນຍາມາຮອດນີ້ 7 ໂມງປາຍນະ ເຮົາກໍຊິອາດຈະໄວຢູ່ ຄັນເວົ້ານັ້ນນະ. ອ້າວ ບາດນີ້ຮອດຝັ່ງແລ້ວບາດນີ້. ຮອດຝັ່ງເລີ່ມຊິໄປຂຶ້ນພູແລ້ວໄດ໋ນີ້ເນາະ. ແມ່ນ ເລີ່ມຊິຂຶ້ນພູແລ້ວອ້າຍ. ໂອ້ ໄປວິກນີ້ໄດ້ຫຼາຍແລ້ວເວີຍ. ພໍໄດ້ກິນ ພໍໄດ້ກິນ ໄດ້ບັກເວີໂຕດຽວ ໄດ້ໝູປ່າໂຕດຽວ. ແມ່ນ ໄປສູ່ພີ່ນ້ອງ. ໄປ ໄປກ່ອນເດີອ້າຍເດີ. ໂອເຄ ໂດຍ ໂດຍ ຂອບໃຈຫຼາຍໆ. ທາງອ້າຍເພິ່ນວ່າ ຄ່ອຍໄປຄ່ອຍມາເດີວ່າ. ເອົາ ບາດນີ້ເດີນທາງຜູ້ດຽວນີ້ບໍ່ຢາກມ່ວນເດ້ທຸກຄົນ ບ່າວລຸງບໍ່ໄດ້ໄປນຳ ເຮົາບໍ່ມີໝູ່ເວົ້າໝູ່ວ່າ ແລ້ວກະມັນບໍ່ມ່ວນນະ ເວົ້າງ່າຍໆ ເດີນທາງຄົນດຽວ. ໄປນີ້ຈະເປັນບ້ານດອນມ່ວງເດີທຸກຄົນ. ຍັງຈັກຊົ່ວໂມງນ້ຳຈັກຊິໝົດ? ໂອ້ຍ ກຳລັງສົ່ງ. ໂອ້ ເອົາແບບຊ້າໆກໍໄດ້ເນາະຊັ້ນເນາະ ບໍ່ລີບບໍ່ຮ້ອນເນາະ. ໂອເຄ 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 ນາຍພານ ໂອເຄ. ເທົ່ານີ້ແລ້ວ. ໂອເຄ. ຊິໄດ້ຂຶ້ນກັບພັນມອງທຸກຄົນເອີຍ. ພັນມອງໂທມາວ່າຂຶ້ນຊ້າໆກໍໄດ້ ບ່າວສັນຍາວ່າ ຄ່ອຍໄປຄ່ອຍມາເພິ່ນວ່າ ເພາະວ່າເພິ່ນຍັງສົ່ງສະໂລມອັນແມ່ໃຫຍ່ເພິ່ນ. ບ່າວສັນຍາຊິເປັນປະຫວັດສາດຊ້ຳສອງແລ້ວບໍ່ຈັກທຸກຄົນ. ເຂັມນ້ຳມັນຢາກໝົດແລ້ວລືມເຕີມ. ມາໃນປ້ຳນີ້ເຂົາເຈົ້າວ່າມັນໝົດແລ້ວ ມີແຕ່ໄປເບິ່ງຢູ່ຈຸດສຸມນີ້ແຫຼະທຸກຄົນ. ຄັນບໍ່ມີໃນຈຸດສຸມນີ້ ປະຫວັດສາດຊ້ຳລອຍອີກແລ້ວ. ໂຕທີສອງອັນນີ້ທຸກຄົນ ມີນ້ຳມັນກະໄຄ. ຄັນບໍ່ມີໃນນີ້ ບ່າວສັນຍາຊິໄຫ້ເລີຍນະ ນ້ຳມັນໝົດແລ້ວ. ນີ້ກະໄຄ. ໂອ້ ມີຢູ່ທຸກຄົນ ມີແຮງບາດນີ້. ເອົາ ເຕີມນ້ຳມັນກ່ອນບາດນີ້. ມີແຮງທຸກຄົນ ເຕັມຖັງແລ້ວບາດນີ້ ມີແຕ່ຊິໄດ້ເດີນທາງກ່ອນບາດນີ້. ລຸຍຢ່າງດຽວບາດນີ້ທຸກຄົນເອີຍ. ຕອນນີ້ບ່າວສັນຍາກຳລັງຮອດບ້ານໜອງຄອນທຸກຄົນ. ຈາກນີ້ໄປຫາທາງດຳກໍຍັງບໍ່ໄກພໍປານໃດໃດ ຖືວ່າໄວພໍສົມຄວນ. ຮອດທາງດຳແລ້ວທຸກຄົນບາດນີ້. ນີ້ກໍຊິໄດ້ເດີນທາງຢ່າງດຽວແລ້ວບາດນີ້. ຊື້ເຂົ້າໜົມຊື້ນ້ຳກ່ອນທຸກຄົນເອີຍ ຫິວເຂົ້າແລ້ວ. ບ່າວສັນຍາແທບຈະບໍ່ໄດ້ກິນເຂົ້າເລີຍ ເດີນທາງມານີ້. ໂອ້ ອັນນີ້ຈະເປັນທາງແວ່ໜອງຄອນທຸກຄົນເອີຍ. ມີແຕ່ວ່າຊິຄ່ອຍເດີນທາງໄປບາດນີ້. ມາຮອດເຊນວນແລ້ວທຸກຄົນບາດນີ້. ນີ້ມາຮອດທາງແວ່ທ່າປາງທອງທຸກຄົນເອີຍ. ຈາກນີ້ໄປຫາປາກສະພານ ຫຼືວ່າໄປຫາອັນເມືອງລະຄອນເພັງ ຍັງບໍ່ໄກປານໃດເດີທຸກຄົນ. ນີ້ ຕົວນີ້ແວ່ໄປເມືອງທ່າປາງທອງ. ບ່າວສັນຍາກໍເດີນຕົງເໝືອນເດີມທຸກຄົນເອີຍ. ຕອນນີ້ກຳລັງຮອດເມືອງລະຄອນເພັງທຸກຄົນ ຫຼືວ່າຮອດເມືອງເພັງ. ຈາກນີ້ໄປຫາບ້ານພັນຮຽງກໍຍັງບໍ່ໄກປານໃດ ແຕ່ວ່າທີມງານເຂົາເຈົ້າຂຶ້ນພູກ່ອນແຫຼະ ຍັງເຫຼືອແຕ່ພັນມອງ. ສ່ວນບ່າວສັນຍານີ້ຊິໄດ້ຂຶ້ນກັບພໍ່ທຸກຄົນ ຫຼືວ່າຊິໄດ້ຂຶ້ນກັບພໍ່ພັນຮຽງ. ແພງທຸກຄົນບາດນີ້ ມີແຕ່ວ່າບ່າວສັນຍາຊິໄດ້ແວ່ໃນຕໍ່ໜ້ານີ້ເດີທຸກຄົນເດີ ໄດ້ແວ່ໄປບ້ານພັນຮຽງ. ຜູ້ໃດມາຈາກສະຫວັນກໍມາຮອດປ້ອມຕຳຫຼວດນີ້ ກໍຈະໄດ້ແວ່ເບື້ອງຊ້າຍທຸກຄົນ ກໍຈະແມ່ນບ້ານພັນຮຽງ. ແວ່ແລ້ວກໍ ຈາກນີ້ໄປຫາບ້ານເພິ່ນກໍບໍ່ໄກປານໃດໃດ. ຄົນ ບາດນີ້ ບ້ານດານ ຫຼືວ່າບ້ານນາດານ ບ້ານດານນາເລົາກໍວ່າແມ່ນ. ນີ້ ຕໍ່ໜ້ານີ້ຈະເປັນທາງແວ່ໄປບ້ານພັນໃຫຍ່ ຫຼືວ່າທາງແວ່ພູເຂົາທຸກຄົນ ແຕ່ວ່າເຮົາຊິໄດ້ເມືອເອົາອີ່ພໍ່ຢູ່ກະເຮືອນກ່ອນ ເພິ່ນຖ້າບ່າວສັນຍາຢູ່ຖຽງກ່ອນ. ນີ້ທາງແວ່ໄປພູທຸກຄົນ ຮອດບ້ານໂພນສູງ ບ້ານພັນຮຽງທຸກຄົນ. ມີແຕ່ວ່າເຮົາຊິອອກນາເລີຍ ອອກໄປເອົາອີ່ພໍ່ຢູ່ນາພຸ້ນແຫຼະ. ອັນນີ້ເຂົາເຈົ້າດຳນາທຸກຄົນ. ໂອ້ ທາງບ້ານບ່າວສັນຍານີ້ແຫ້ງແລ້ງທຸກຄົນເອີຍ ມາຮອດທີ່ເຂົາເຈົ້າຊິແລ້ວໄປຖົມໄວ້. ຮອດເຮືອນແລ້ວທຸກຄົນບາດນີ້. ໃສໂອລ້ຽງ ເມືອແລ້ວບໍ່ໂອລ້ຽງຫະ? ໂອ້ ເມືອແລ້ວ. ໂອ້ ອອກລູກແລ້ວບໍ່ໝູນີ້ ໄດ້ຈັກໂຕນີ້ຫະ? ໂອ້ ຫຼາຍເລີຍເນາະ. ເອົາຊິຕາ ແບ່ງກັນເດີ ເຫຼືອກ້ອນດຽວນີ້. ເຈົ້າກໍຊິໄປບໍ່ພໍ່? ໄປແລ້ວພຸ້ນ. ໃຊ້ເມັນເຮົາໄດ້ສະ? ອໍ ໄປ ບາດນີ້ທຸກຄົນກະກຽມໄປກ່ອນ. ຖືຮອດຂວານພຸ້ນບໍ່ພໍ່ບາດນີ້ຫະ? ໂອ້ ເອົາ ເພິ່ນວ່າໄປພັນໄມ້ເທິງພູ ກໍຖືເທົ່ານັ້ນແຫຼະ. ໄປ ເດີນທາງບາດນີ້ເຮົາ. ໂອ້ ນ້ອງໝາກໍແລ່ນເອົາທຸກຄົນເອີຍ ແດດກໍແດດ ບັນຍາກາດ. ຍ່າງກ່ອນ. ເຂົາດຳແລ້ວເບິດແລ້ວເນາະ ນີ້ເນາະ. ແລ້ວ ປ້າ ຂຽວກຸ້ມເລີຍ ພຸ້ນ ແດດອີ່ຫຼີມື້ນີ້ເນາະ. ປ້າໂທ້ ຊິຂຶ້ນພູນີ້ ພໍດີລິ້ນອອກທຸກຄົນເອີຍ. ຊື້ນ້ຳມັນເຄື່ອງກ່ອນທຸກຄົນເອີຍ ເພາະວ່າໄປມື້ນັ້ນແບ່ງກັນກັບພານທອງ. ຂຶ້ນຮອບນີ້ຕ້ອງໄດ້ໃສ່ໃໝ່ ຄັນບໍ່ໃສ່ໃໝ່ນີ້ຕາຍແນ່ນອນລົດເຮົາ ຄິດວ່າ. ມາໄວເດີ ມາໄວເດີ. ປາດໂທ້ ໂອ້ ເຮັດວຽກເຮັດງານກ່ອນ. ໂອ້ ເອົາ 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 ຊັ້ນເອົາ. ໂອ້ ພານມອງໄປແລ້ວກັບເມຍທຸກຄົນເອີຍ. ຊື້ນ້ຳມັນເຄື່ອງ ແລ້ວກໍຊື້ນ້ຳມັນລົດຈັກແມ່ນທຸກຄົນເອີຍ ເພາະວ່ານ້ຳມັນຢູ່ເທິງພູ ໂອ້ ມັນໝົດແຫຼະ. ລົດບ່າວສັນຍາແຮ່ງກິນເປືອງເດ້ນີ້ ຖ້ຽວລະສອງຕຸກໂລດດຽວນີ້ຫະ. ແຕ່ເກົ່າຍັງວ່າຖ້ຽວລະຕຸກ ດຽວນີ້ບໍ່ໄດ້ແລ້ວ ດຽວນີ້ຈັກມັນເປັນໃດ. ແລ່ນພັນເກີບ ແລ່ນ ແລ່ນ. ໂອ້ ນ້ຳມັນເຮົາຊິໝົດນຳຊຸມໂຕນີ້ແຫຼະ. ມາຮອດເຮືອນພານໃຫຍ່ແລ້ວທຸກຄົນເອີຍ. ເອົາ ສະບາຍດີອ້າຍ. ສະບາຍດີ. ເອົາ ອໍ ເອົາ ສະບາຍດີ ໜວດຍາວ. ໂອ້ ສະບາຍດີພານທອງ. ໃສແຫຼະຄູ່ຫູເຈົ້າຫັ້ນ ສ່ຽວເຈົ້າຄືບໍ່ໄດ້ໄປນຳກັນເລີຍເດ້ນີ້? ສ່ຽວຫັ້ນບໍ່? ສ່ຽວໄປກ່ອນແລ້ວ ສ່ຽວໄປກ່ອນແລ້ວ. ໂອ້ ສ່ຽວຫັກຫຼັງສ່ຽວ. ຄືນນີ້ເດ້ສະ? ຄືນນີ້ເດ້ສະ? ໂອ້ຍ ສາມ ເຂົາຊິຂຶ້ນສາມມື້ເດ້. ຂຶ້ນສາມມື້? ສາມມື້ກໍສາມເທື່ອແລ້ວຫວາ? ແນມມາແລ້ວ. ເຮົາຫັ້ນ ເບິ່ງ ຫາກໄດ້ຍິນວ່າວັນທີ 30 ກໍຊິຂຶ້ນ ເຮົາເຮັດແປດເທື່ອພຸ້ນມື້ຄືນນີ້ຫັ້ນ ຈົນຊິຍ່າງກໍບໍ່ໄດ້. ຫົວເຂົ່າບໍ່ຢາກຄ້ອນ ບໍ່ຢອດແດ່ເດີນ້ຳມັນເຄື່ອງ. ໂອ້ ຢອດຢູ່. ພານມອງກໍມາແລ້ວ ເປັນຈັ່ງໃດ ແລ້ວລະບໍ່ເຮັດວຽກຫະ? ແລ້ວ ແລ້ວ. ຈັກດອກ ຈັກດອກ ຈັກດອກ? ພານຮຽງຍິ້ມເປີຍແລ້ວໄດ໋ ພານຮຽງເຂົາເວົ້າເລື່ອງດອກນີ້ດຽວນີ້. ເຈົ້າວ່າໄປໄດ້ ພານຮຽງແຮ່ງຈ່ອຍກວ່າເກົ່າເນາະ. ໂອ້ຍ ຈ່ອຍ ໜວດກໍຫຼາຍເນາະດຽວນີ້ເນາະ. ໂອ້ຍ ແຕ່ກີ້ຫຼໍ່ເດ້ ແຕ່ກີ້ເນາະ. ຫຼໍ່ກໍຍັງບໍ່ສູ້ຂ້ອຍດອກ. ປາໂທ້ ເອົາເບຍຂຶ້ນໄປນຳບໍ່ຮອບນີ້? ເພິ່ນຊື້ມາ ຈັດໜັກເລີຍເນາະ. ຈັດໜັກ. ຊິບໍ່ເຈືອດບໍ່? ເກັບກົດມາລະສອງສາມທິດແລ້ວບໍ່ໄດ້ຂຶ້ນພູ. ເອົາເບຍຂຶ້ນໄປນຳເລີຍ. ເອົາຂຶ້ນໄປນຳໂລດ. ເອົາໄປກິນ ໄປກິນຢູ່ອັນນັ້ນເຫີບ ເພິ່ນເປັນໄປສັງສັນເມົາແລ້ວພາກັນລ່ອງລົງເລີຍ ແຕ່ເຫີບຫະ. ບໍ່ໄດ້ ບໍ່ ບໍ່ ໄດ້ເບຍອີກໄດ໋ທຸກຄົນເອີຍ. ໄປທຸກຄົນບາດນີ້ ໄປທຸກຄົນບາດນີ້ ອອກເດີນທາງໄດ້ບາດນີ້. ພໍດີ 12 ໂມງເລີຍຕອນນີ້. ປາດໂທ້ ບັນຍາກາດແດດອີ່ຫຼີ ຂຶ້ນພູຮອບນີ້. ຂຶ້ນທັງໝົດນີ້ກໍພໍດີຫ້າຄົນ ຫົກຄົນທຸກຄົນ. ຢູ່ພູພຸ້ນ ຢູ່ເທິງພູພຸ້ນສາມ ພໍດີລວມທັງໝົດ ທັງທີມງານຄົນຫາກິນ ພໍດີເກົ້າຄົນ. ໄລ່ໝົດທຸກຄົນເລີຍ ບໍ່ໄດ້ໄປແຕ່ພານເປົາຜູ້ດຽວທຸກຄົນເອີຍ. ໄປບາດນີ້ ເລີ່ມຊິຮອດຕີນພູແລ້ວໄດ໋. ເຂົ້າມາຮອດນີ້ກໍເລີ່ມຮົ່ມແລ້ວ. ປາດໂທ້ ເພື່ອຊິຮອດພັກພູຢູ່ເທິງນີ້ກໍພໍແຮງເຕີບເດ້ທຸກຄົນເອີຍ. ປາດໂທ້ ເມື່ອຍຄັກເລີຍ. ເປັນນ້ຳຊ້ຳຫຼາຍເທື່ອມື້ຄືນນີ້ບໍ່ນາຍພານ? ມື້ຄືນນີ້ມັນຫຼາຍເທື່ອເດ້ ມື້ຄືນນີ້ ເມື່ອຍແຮງເລີຍ. ເປັນຈັ່ງໃດພານທອງ ເຈົ້າບໍ່ໄດ້ເອົາຄືພານມອງບໍ່? ພານມອງນີ້ແຮງເລື່ອງເຂົ້າເລື່ອງເຂົ້າແຫຼະ. ວ່າຊິຕັດຜົມວານ ຄືບໍ່ຕັດແຫຼະ? ລືມ ມັນຄ່ຳກ່ອນ. ຂ້ອຍເກັບແຮງໄວ້ເດີນທາງ. ເຈົ້າຫັ້ນໃດ? ຂອງແນວນັ້ນ ເອົາຍາມໃດກໍໄດ້ ເດີນທາງ. ມີແຕ່ຂ້ອຍຜູ້ດຽວລະຊັ້ນເນາະ. ຫັ້ນເຖິງຜູ້ຊິບໍ່ໄດ້ດັນກໍຕາຍແທ້ ຖ້າແດດແນວນີ້. ພານຮຽງນີ້ແຮງຫຼາຍເທື່ອແລ້ວ ຈົນຍ່າງບໍ່ທັນໝູ່. ໂອ້ ໂອ້ ເອົ້າ ບາດນີ້ ຄົງໂຍງເຄງເຢງມາແລ້ວບາດນີ້. ປະມານພຸ້ນແຫຼະ ເຂົ້າໄມ້ປະມານ ກໍປະມານ 2 ປີພຸ້ນແຫຼະ. ປາດໂທ້ ບໍ່ໄດ້ຂຶ້ນສອງສາມວັນກໍພໍແຮງແຫຼະ ເມື່ອຍ. ພັກຜ່ອນກ່ອນບໍ່ພານຮຽງນີ້ຫະ? ບໍ່ໄຫວທຸກຄົນ ຫາກິນນ້ຳກ່ອນ. ໂອ້ຍ ບໍ່ໄດ້ ບໍ່ໄດ້ ຫາກິນນ້ຳສ້າງກ່ອນ. ນ້ຳກໍມີແຕ່ລັງຮວກບາດນີ້. ເອົ້າ ໂອ້ຍ ມີແຮງນະຈັກໜ້ອຍທຸກຄົນເອີຍ. ເມື່ອຍໆ ຊິຄັນຂາດນ້ຳນີ້ ປາດໂທ້ ຈັກຊິວ່າຈັ່ງໃດ. ຫຼັງຈາກກິນນ້ຳແລ້ວກໍຍຶກຕໍ່ອີກທຸກຄົນເອີຍ. ປາດໂທ້ ຍັງອີກພັກໜຶ່ງ. ໂອ້ ຄວາມຊັນ ຈັກວ່າໄດ້ຊິວ່າ ຂຶ້ນມາພີ້ເຫັນໝົດບ້ານເມືອງ ໂອ້ ບ້ານຄົນ ແຕ່ວ່າມັນຊູມບໍ່ໄດ້ທຸກຄົນ. ປາດໂທ້ ຮອດປາກຖ້ຳແລ້ວທຸກຄົນເອີຍ. ເມື່ອຍຄັກອີ່ຫຼີບາດນີ້. ມາຮອດພັກເທິງແລ້ວ ໄຄແດ່ແລ້ວບາດນີ້ ຊິພັກຜ່ອນກ່ອນ. ປາດໂທ້ ບໍ່ໄຫວອີ່ຫຼີທຸກຄົນເອີຍ. ກັບລົງອີກທຸກຄົນເອີຍ ກັບລົງໄປເອົາຖົງພານຮຽງນີ້ ໃນເຈ້ຍຂຶ້ນຊ່ວຍເພິ່ນ. ອຶບ ປາດໂທ້ ໜັກອີ່ຫຼີ. ອັນນີ້ຈະມີແຕ່ເຂົ້າເດ້ທຸກຄົນ ເຂົ້າສານລ້ວນໆເລີຍ. ອຶບ ເບິ່ງ ເປັ່ງນ້ຳມັນເຄື່ອງກ່ອນບາດນີ້ ແບ່ງໃຫ້ພານທອງ ມັນຈັກຍັງຫຼາຍປານໃດ. ມີແຕ່ເລືອດໝູເນາະ. ເອີ ລົດມານເດ້ນີ້. ເອີ ຍັງບໍ່ຫຼາຍປານໃດເດ້ທຸກຄົນນີ້. ຫັ້ນ ໝົດແລ້ວບາດນີ້ ຈະລອຍຈະລອຍອອກມາແລ້ວ. ເອີ ເອົ້າ ໄດ້ແຕ່ເທົ່ານີ້ແຫຼະທຸກຄົນ. ແບ່ງໃຫ້ພານທອງ ມື້ນັ້ນກໍບໍ່ໄດ້ຫຼາຍນະ. ລົດຄວັນນີ້ມັນກິນລີນໄດ໋. ມີແຕ່ວ່າຊິໃສ່ໄມ້ໃຫ້ເພິ່ນບາດນີ້. ໄປ ອອກເດີນທາງບາດນີ້. ໂອ້ຍ ຄັກອີ່ຫຼີທຸກຄົນເອີຍ. ພານຮຽງກັບພານມອງຍ່າງເອົາ ພານທອງ ແລະ ອີ່ພໍ່ ແລະກະອ້າຍເພິ່ນຂີ່ລົດມໍໄຊ. ຄືຊິບໍ່ຍົກລໍ້ດອກບາດນີ້ອ້າຍເອີຍ ມັນໜັກໜາເດ້. ຊັ້ນຍົກລໍ້ຂະໜາດໃດ. ທາງພານທອງກະຊ້າອີ່ຫຼີທຸກຄົນເອີຍ. ມັນຍາກແຕ່ທາງລົງຫັ້ນແຫຼະ. ໄປ ໄປ ຍ່າງ. ປາດໂທ້ ຫົນທາງທຸກຄົນ ມື້ນີ້ອັນຕະລາຍຂະໜາດ. ເຮົາຖືເຂົ້າຫຼາຍອີ່ຫຼີທຸກຄົນ ປະມານວ່າ 40 ກິໂລ. ປາດໂທ້ ລ່ອງລົງເລີຍເດ້ທຸກຄົນເອີຍ. ໂອ້ ປ່ອຍລົງເລີຍ. ເບິ່ງ ທີ່ບ່າວສັນຍາອີກວັນນີ້. ລອງລົງຄືກັນ ໃຫ້ໄດ້ຮອດທາງເສັ້ນນີ້. ມາຮອດໄມ້ລົ້ມແລ້ວທຸກຄົນເອີຍ. ໃຫ້ພານທອງເພິ່ນໄປເບິ່ງທາງພຸ້ນແຫຼະ ເພິ່ນເຂົ້າໄປເບິ່ງທາງນັ້ນ ບໍ່ຮູ້ວ່າໄປໄດ້ຫຼືບໍ່. ຖ້າໄປບໍ່ໄດ້ກໍຊິຈົມຍໍຄືເກົ່າ ນີ້ ຍໍຄືເກົ່າແລ້ວທຸກຄົນ. ເພິ່ນວ່າໄປໄດ້ ມີແຕ່ບຸກໄປທາງນີ້ແຫຼະ ເພິ່ນວ່າໄປໄດ້ຢູ່ ເພິ່ນວ່າ. ປາດໂທ້ ທາງໄປເພື່ອຊິຜ່ານມາໄດ້ພໍແຮງທຸກຄົນເອີຍ. ປາດໂທ້ ຕົ້ນໄມ້ກໍຍັງຂວາງຄິ່ງນິ່ງຢູ່ ຍັງບໍ່ມີໃຜຕັດ ເພາະວ່າເຂົາເຈົ້າບໍ່ໄດ້ສູ່ຂຶ້ນ ຍາມນີ້ມັນເປັນຍາມຝົນແຫຼະ. ພໍດີຄ່ຳມາພີ່ນ້ອງ. ຄັນບໍ່ພັກຜ່ອນພັດຄືວ່າແຫຼະ ເມື່ອຍເນາະ. ເອົາ ຍັງອີກບໍ່ໄກກໍຈະຮອດຖຽງນານ້ອຍແລ້ວແຫຼະ ຍັງອີກປະມານ 7-8 ຫຼັກ ປະມານນັ້ນແຫຼະ. ໂອ້ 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 ວິດເຊີຍ ວິດແລ້ວ ວິດແລ້ວ. ໂອ້ ບຸໄປເລີຍທຸກຄົນເອີຍ. ຍັງຢູ່ບໍ່ໄກທຸກຄົນເອີຍ ຍັງປະມານຫຼັກໜຶ່ງ. ລຸຍ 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 ນັກລ່າສີ່ຂາເຮົາ. ອ້າວ ອອກແລ້ວທຸກຄົນ ບາດນີ້ ອອກຈາກດົງແລ້ວ ຊິຮອດຖຽງນານ້ອຍແລ້ວບາດນີ້. ຮອດນີ້ລະສະຫວ່າງໄສວແລ້ວໄດ໋ເນາະ ເລີ່ມມີແຮງແລ້ວ. ເອົ້າ ຮອດຖຽງນານ້ອຍແລ້ວບາດນີ້ ເຕັມຕອງ ເຕັມຕອງ ໝານຢູ່ບໍ່? ຄິດວ່າບໍ່ໄດ້ມາ. ມາ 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 ມາ. ຢ້ານມັນໂຫຼດຂຶ້ນນີ້ ເຫັນ ໄດ້ຫຍັງແດ່? ມາກ່ອນຫັ້ນໄດ້ຫຍັງແດ່? ໂອ້ ໝານຢູ່ເດ້. ໝານຫຍັງ? ຂ້ອຍໄປຫາຢູ່ຫາກິນເພື່ອໝູ່ເຈົ້າເບິດມື້ເລີຍມື້ນີ້. ໄດ້ຫຍັງແຫຼະ? ປາ ປາ ໄປຫາປາມາ. ໂອ້ ຈັບມືຄືກັນ ປາກໍໝານແລ້ວ. ໂອ້ ແມ່ນທັບກຸ້ງປານນີ້ຈັ່ງໄດ້ມາ ປະມານ 2 ໂລກວ່າພຸ້ນ. ເຫັນບໍ່ແຫຼະ ລູກໄມ້ເອົາໄວ້ໃຫ້ມື້ນັ້ນ? ໂອ້ ບໍ່ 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 ເອົາໄວ້ນຳແມ່ໃຫຍ່ວ່າ ໂອ້ ໂທຫາເຈົ້າບໍ່ຕິດແລ້ວ ເອົາໄວ້ນຳແມ່ໃຫຍ່. ແມ່ນ ຂອງມັນນະ ຢ່າແລ້ວ ຢ້ານເອົາຕົ້ມກິນເດີ ຊິແມ່ນແຫຼະ. ອໍ ໄດ້ຫຍັງແຫຼະນະຮະ? ແລ້ວປາກັ້ງນ້ອຍ. ປາດໂທ້ ໝໍ້ໜຶ່ງເລີຍບໍ່ນີ້ຮະ? ແມ່ນ. ປາດໂທ້ ທຸກຄົນ ມີແຕ່ປາກັ້ງຢ່າງດຽວ. ຜູ້ໃດລ້ຽງໄກ່ຕີນີ້ໄດ້ເລື່ອງເລີຍນີ້ເນາະ. ເປັນຈັ່ງໃດມື້ຄືນນີ້ ໃຫ້ພໍ່ໝູນີ້ໃສ? ຢູ່ນ້ຳຄຳ. ຢູ່ໃສນ້ຳຄຳ? ຫ້ອງເຮົານີ້ແຫຼະ ບ່ອນຂ້ອຍທັບຫວ່າງປີແລ້ວ. ດົງຫຼືຮ່ອງ? ຮ່ອງ ຮ່ອງເຮົາທີ່ ເຈົ້າເຄີຍໄປບໍ່ວະ? ບ່ອນເຂົາປ່ອຍສັນຍານຫະ? ບໍ່ແມ່ນຢູ່ເທິງຫຼັງເຮົາເດ້ ຮ່ອງໂຕນີ້ແຫຼະ ຮ່ອງໂຕນີ້ແຫຼະ ແຕ່ວ່າມັນຊິຢູ່ຍອດຮ່ອງໂຕນີ້. ໂອ້ ເຈົ້າໄປນັ່ງບໍ່ ຫຼືເຈົ້າຍ່າງ? ຂ້ອຍໄປອັນນັ້ນ ໄປນັ່ງລັດເສົາ. ໂອ້ ໄປຄົນດຽວ? ແມ່ນ. ຊວນບໍ່ທັນ? ໝູເປັນສິບພຸ້ນ ເພາະວ່າ ໂທ້ ຄັນຖ້າວ່າພານໃຫຍ່ຫັ້ນໄດ້ທັບນະ. ໂອ້ ຖ້າຊິເລືອກທັບ. ເອົາ ມີແຕ່ວ່າມື້ແລງເນາະ ຈັ່ງຈັດໃໝ່ເນາະ. ຫຼັງຈາກມາຮອດຖຽງນານ້ອຍທຸກຄົນ ບ່າວສັນຍາກະຊິໄດ້ໄປນັ່ງຫ້າງ ຫຼືວ່າຊິໄປຫາລັດແລງເລີຍທຸກຄົນເອີຍ. ພຸ້ນແຫຼະ ຊິໄປຫາແກ້ມືທາງບ່ອນບ່າວສັນຍາເຄີຍໄປພຸ້ນແຫຼະ. ເພາະວ່າມື້ນີ້ເຮົາຍັງໄດ້ຢູ່ຖຽງນານ້ອຍ ມື້ອື່ນນີ້ຊິຍ້າຍທັບພຸ້ນແຫຼະ ໄປອັນດ່ານຕາເວັນທຸກຄົນເອີຍ. ໄປ ບາດນີ້ໄປລຸ້ນນຳກັນວ່າຊິໝານຫຼືບໍ່ໝານໃນຄ່ຳຄືນນີ້ທຸກຄົນ. ມື້ນີ້ເຮົາໄດ້ໄປສອງຄົນນະ ໄດ້ໄປກັບພານເຄນເພິ່ນ ຫຼືວ່າອ້າຍເຄນ ສ່ວນອ້າຍກິດນີ້ໄປແລ້ວ ຍັງບໍ່ເຫັນໜ້າເລີຍ. ເພິ່ນໄປແຕ່ເວັນໆນີ້ ທາງທີມງານວ່າ. ພຸ້ນແຫຼະທຸກຄົນ ບ່ອນເຮົາຊິໄປນັ່ງກໍຄືຈ້າຍໂຕນັ້ນ ເຮົາຊິໄດ້ຍ່າງຂຶ້ນພູລູກນີ້ ໄຕ່ຂຶ້ນພຸ້ນ ເລາະລົງຈ້າຍໂຕນັ້ນພຸ້ນແຫຼະ ບ່ອນຊິນັ່ງ. ຈາກນີ້ໄປກໍໄກສົມຄວນເດ້ທຸກຄົນເອີຍ. ປາດໂທ້ ໄດ້ປີນພູເລົ່າໃໝ່ທຸກຄົນເອີຍ. ມື້ນີ້ມາສອງຄົນ ມາກັບອ້າຍເຄນ ຫຼືວ່າພານເຄນທຸກຄົນເອີຍ. ເພື່ອຊິຂຶ້ນຮອດຫຼັງນີ້ກໍພໍແຮງໄດ໋ນີ້. ມື້ນີ້ຄິດວ່າຊິໄປແກ້ມືຄືເກົ່າທຸກຄົນເອີຍ ເພາະວ່າມືດຟ້າຂະໜາດ ຝົນກໍບໍ່ມີມື້ນີ້ ສະຫງັດດີ. ໄປ ຂຶ້ນມາອ້າຍ ຂຶ້ນມາ. ປາດໂທ້ ເອົາ ຮອດເທິງແລ້ວບາດນີ້. ໂອ້ຍ ມີແຮງ ສະຫວ່າງໄສວບາດນີ້. ເຈົ້າຢູ່ນີ້ເດີອ້າຍເດີ ໃຫ້ເພິ່ນຢູ່ໃນຕົ້ນໝາກຫວ້ານີ້ແຫຼະທຸກຄົນເອີຍ. ເພິ່ນບໍ່ໄດ້ຖືເປ້ ຄິດວ່າເພິ່ນຖືດອກ. ພານໃຫຍ່ຖື. ນີ້ ພານໃຫຍ່. ອໍ ຄັນເຈົ້າຖືກໍຊິໃຫ້ໄປຢູ່ນຳກັນ. ມີແຕ່ວ່າພໍ້ກັນຢູ່ຖຽງນາເດີ ບືນເດີ. ໂອເຄ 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 ໄປກ່ອນເດີ. ໄປ ໂຊກມາ ໂຊກມາ. ໂອເຄ ມາສົ່ງປ້າອ້າຍເພິ່ນໃນນີ້ທຸກຄົນເອີຍ. ບ່າວສັນຍາກໍພຸ້ນແຫຼະ ຊິໄປລົງທາງນັ້ນແຫຼະ. ປາດໂທ້ ຂີ້ອີເຫັນມັນກິນໝາກໄຮທຸກຄົນ. ນີ້ ເຮົາຊິໄປແກ້ມື ເປັນເທື່ອທີສາມມື້ນີ້ພຸ້ນແຫຼະ ໄປນັ່ງທາງເກົ່າພຸ້ນແຫຼະ ເພາະວ່າທາງນັ້ນກໍທາງເໝັນທາງຮ້ອນ ກໍມີຫຼາຍຢູ່ໃດ໋. ທາງນີ້ໃຫ້ເພິ່ນນັ່ງ ເພາະວ່ານັ່ງໃນຕົ້ນໝາກໄມ້ເລີຍ. ໄປທຸກຄົນ ບາດນີ້ ພຸ້ນແຫຼະທຸກຄົນ ບ່ອນເຮົາຊິລົງໄປນັ່ງກໍຄືຢູ່ພຸ້ນແຫຼະ ຢູ່ລຸ່ມພຸ້ນແຫຼະທຸກຄົນ ບ່ອນປາເຫ່ຍຫຼາຍໆ ເພາະວ່າມັນມີຖະໜົນຫົນທາງທາງນັ້ນຫຼາຍ. ລູກໝູແລ່ນໄປແລ້ວທຸກຄົນເອີຍ ລູກໝູມັນແລ່ນໄກດຽວນີ້. ນີ້ແຫຼະທຸກຄົນ ຕົ້ນໄມ້ທີ່ເຮົາຊິຂຶ້ນໄປຢູ່ນະ ເພາະວ່າລູກບັກເວີນີ້ ມັນແລ່ນມາແລ້ວໂຕໜຶ່ງທຸກຄົນເອີຍ ມັນແລ່ນໄກນີ້ ບ່າວສັນຍາຍິງບໍ່ທັນ ປະມານສ່ຳແຂ້ງນີ້. ທີແລກບ່າວສັນຍາວ່າຊິລົງຢູ່ລຸ່ມບໍ່ໄດ້ ປົກເປ້ກ່ອນທຸກຄົນບາດນີ້. ຂຶ້ນຫ້າງເປັນທີ່ຮຽບຮ້ອຍແລ້ວທຸກຄົນບາດນີ້. ປາດໂທ້ທຸກຄົນເອີຍ ໝູນ້ອຍແລ່ນກຸຍດຸຍກຸຍດຸຍ ບ່າວສັນຍາທັບບໍ່ທັນ ມັນແລ່ນໄວອີ່ຫຼີລໍ ມັນແລ່ນແບບປົບຢ່າງໃດຢ່າງໜຶ່ງນີ້ທຸກຄົນ. ບ່າວສັນຍາວ່າຊິລົງໄປນັ່ງຢູ່ລຸ່ມ ແຕ່ວ່າໝູມັນມາທາງນີ້ແລ້ວກໍເລີຍນັ່ງຕາມທາງມັນເລີຍນະ. ເອົາ ທຸກຄົນ ສຳລັບວິດີໂອນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມ EP ໜ້າ. ສຳລັບ EP ນີ້ ບ່າວສັນຍາໄດ້ປິດຄລິບພຽງເທົ່ານີ້ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ.